ກ່ນກໍໄປບໍ່ໄກ. ຕອນນີ້ຕອນເຊົ້າເປັນ 8 ໂມງ 5 ນາທີ ອອກມາຫາອ້າຍໃຫຍ່ ເພາະວ່າລົດຕິດ ແຄ່ຕິດວ່າ ຄົນຂັບລົດກໍເຮັດໃຈເຢັນໆເດີ້. ເຢັນຄືນ້ຳລົງໄກ່ນະ. ເບິ່ງຄົນ ເບິ່ງຜູ້ຂັບນີ້ ມັນບໍ່ຢາກສະໜຸກປານໃດລະເດນີ້ກໍ. ອັນນີ້ມັນພວກຂາຍຂອງ ຂາຍແນວຢູ່ແນວກິນຕອນເຊົ້າ. ເບິ່ງເດີ ເບິ່ງສາຍໄຟເດີ. ໂຫດບໍ່ນີ້ສາຍໄຟນີ້ ມັນກະຕິດຕິດ ທາດຫຼວງ ຫາບ່ອນຈອດລົດກໍບໍ່ມີ. ເຂົ້າບໍ່ໄດ້. ຄືຊິແມ່ນບໍ່ໄດ້ແລ້ວ. ໂອ້ ພະເຈົ້າ. ເບິ່ງເນາະ ພີ່ນ້ອງປ້ອງປາຍ ລົດຕິດບັກຫຼາຍ. ເປັນແນວໃດ ເມື່ອຍບໍ່ຜູ້ຂັບ? ໂອ້ຍ ເມື່ອຍແທ້ ຈະໄປແນວໃດພີ່ນ້ອງເອີຍ ໄປທາງໃດກໍເຕັມເບິດ ທັງຫ້າມເຂົ້າ ທັງໄປບໍ່ໄດ້. ເບິ່ງພຸ້ນນະ ບ່ອນໃດກໍຫ້າມເຂົ້າ. ຈອດເລີຍ. ໂອ້ my god ລົດເປັນຫຍັງພີ່ນ້ອງເອີຍ ມາຍາມບຸນທາດຫຼວງນີ້ອັນຕະລາຍຫຼາຍ. ຮອດຈອດເລີຍ ມືດຕຶບປານແມງເມົ່າ. ເອົາ ເອົາ ໄປແນວໃດເນາະ? ມາຂັບແທນຜົວສະປາຍ. ຢ່າລະ ໃຫ້ລົງຍ່າງເອົາ. ລົງຍ່າງເອົາດີກວ່ານີ້ນະ. ເຊົ່າຫ້ອງແຖວປະໄວ້ບໍ່ດີ ຢູ່ບໍ່ຢູ່. ຄັນເຊົ່າຫ້ອງແຖວໄປຢູ່ຫັ້ນກໍແລ້ວແລ້ວ ເອົາລົດໄປບໍ່ຢູ່ ໄປຣີເທີນເຂົາຄືນ.